ໃຈວ່າໄດ້ເຈີລູກ. ດີໃຈແຫຼະເນາະ ດີໃຈວ່າຈັ່ງໃດລະເນາະ ຈັກວ່າຈັ່ງໃດ ຄືຕອນນັ້ນກໍ ສັນຍານ ມັນຈຳເປັນ ມັນຈຳເປັນແລ້ວ ຢາກເຫັນໜ້າລູກກໍບໍ່ໄດ້ເຫັນຫັ້ນນາ. ຊິໄປຫາກໍຊິໃຫ້ໄປຢູ່ຫວາ ໄປຢາມ? ຮະ? ຄັນໄປຢາມກໍໃຫ້ໄປຫາຢູ່ຫວາ? ມາກໍໄດ້ແຫຼະເນາະ ຊິເປັນຫຍັງ? ໜ້າຕາເຈົ້າ ເຈົ້າເບິ່ງເຈົ້າກັບລູກຫັ້ນຄືກັນບໍ່? ຢາກໄປທາງແມ່ຫຼາຍເນາະ ຄືແມ່ ບໍ່ໄດ້ມາທາງຂ້ອຍດອກ ຄືເຈົ້າຫັ້ນແຫຼະ. ລູກສອດເນາະ. ຄືເຈົ້າຫັ້ນແຫຼະ ຈະເບິ່ງມືດູ ຄືກັບເຈົ້າເປະເລີຍນະ ດັງນີ້ກໍຄືເນຍ ຕີນຫັ້ນຖ່າຍໃຫ້ພໍ່ເບິ່ງດູ ຄືມຶງບໍ່ຫັ້ນ? ອາຍເນາະ ຄືພໍ່ເປະເລີຍນະ. ມືງໍໆ ຄືອີ່ພໍ່. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍເປັນບັນຍາກາດຍາມແລງໆເດີພີ່ນ້ອງເອີຍ. ບັນຍາກາດ 19 ໂມງ 5 ນາທີເນາະ ກໍພໍດີວ່າບ່າວແອນຈະມາອັບເດດເລື່ອງລາວຂອງແມ່ທີ່ເປັນຄົນລາວປະກາດຕາມຫາພໍ່ໃຫ້ລູກສາວທີ່ເປັນຄົນໄທເນາະ. ພໍ່ຂອງເພິ່ນທີ່ຢູ່ບ້ານນາລຽງ ອຳເພີບ້ານແພງ ຈັງຫວັດນະຄອນພະນົມຫັ້ນແຫຼະເນາະ. ເຊິ່ງມື້ເຊົ້ານີ້ ແຕ່ວ່າທາງບ່າວແອນນະ ໄດ້ແຈ້ງຂ່າວດີເພິ່ນໄປແລ້ວວ່າ ປັດຈຸບັນນີ້ນະ ໄດ້ເຈີພໍ່ຂອງເພິ່ນແລ້ວ ແຕ່ວ່າເພິ່ນນະ ຍັງບໍ່ທັນໄດ້ພູດໄດ້ຄຸຍກັນ. ກໍພໍດີວ່າຕອນນີ້ນີ້ແຫຼະ ບ່າວແອນກໍຈະໄດ້ໃຫ້ເພິ່ນນະ ພູດຄຸຍກັນເນາະພີ່ນ້ອງເນາະ. ຫຼັງຈາກທີ່ບໍ່ໄດ້ເຫັນກັນມານະ 30 ກວ່າປີເນາະ. ເລື່ອງລາວກໍແບບວ່າ ສອງຄົນຜົວເມຍເພິ່ນແບບວ່າ ໄດ້ເລີກລາກັນ ຫຼືວ່າກັບມາບ້ານດ້ວຍຄວາມຈຳເປັນ. ທາງຜົວກໍບໍ່ຢາກກັບມານຳເມຍ, ທາງເມຍກໍບໍ່ຢາກຢູ່ນຳຜົວ. ແລະ ທີນີ້ຜູ້ເມຍກໍແບບວ່າທ້ອງລູກຢູ່ໃນທ້ອງຫັ້ນນະພີ່ນ້ອງ, ແບບວ່າມາດລູກ. ແລະ ທີນີ້ກໍກັບມາຝັ່ງລາວ. ແລະ ທີນີ້ແບບວ່າທາງລູກສາວເພິ່ນກໍເລີຍວ່າຢາກເຫັນພໍ່ຫັ້ນແຫຼະ, ເພາະວ່າເກີດມາອາຍຸໄດ້ 30 ປີແລ້ວ, ທີນີ້ກໍຍັງບໍ່ເຄີຍເຫັນພໍ່ຈັກເທື່ອເນາະ. ເພິ່ນກໍເລີຍຕັດສິນໃຈມາປະກາດຕາມຫານຳບ່າວແອນເນາະ ແລະ ກໍຈະມາເບິ່ງຄວາມຮູ້ສຶກຂອງເພິ່ນວ່າ ຫຼັງຈາກທີ່ບໍ່ໄດ້ເຈີກັນມາ 30 ປີ ທາງພໍ່ຊິຮູ້ສຶກຈັ່ງໃດ ເມື່ອຮູ້ວ່າມີລູກສາວຢູ່ຝັ່ງລາວຕາມຫານັ້ນແຫຼະ. ແລະ ທັງອະດີດພັນລະຍາ ຫຼັງຈາກທີ່ກັບມາເຫັນສາມີອີກຄັ້ງໜຶ່ງ ວ່າຊິເປັນຈັ່ງໃດຫັ້ນແຫຼະເນາະພີ່ນ້ອງເນາະ. ແຕ່ວ່າຂໍ້ມູນເພິ່ນກະບໍ່ຊັດເຈນດອກພີ່ນ້ອງ. ທີ່ແລກໆນະ ເພິ່ນວ່າບ້ານນາລຽງ, ແຕ່ວ່າມັນບໍ່ແມ່ນບ້ານນາລຽງ, ມັນເປັນບ້ານທີ່ໃກ້ໆກັນຫັ້ນແຫຼະ, ແຕ່ວ່າຕຳບົນດຽວກັນ ອຳເພີດຽວກັນຫັ້ນແຫຼະພີ່ນ້ອງເນາະ. ຕຳບົນນາງົວ ອຳເພີບ້ານແພງ ຈັງຫວັດນະຄອນພະນົມຫັ້ນແຫຼະນະພີ່ນ້ອງເນາະ. ເອົາ ຈັ່ງໃດກໍບ່າວແອນກໍຂໍຂອບບຸນຂອບຄຸນໄປຍັງທາງອ້າຍຮັກເພິ່ນຫຼາຍໆ ທີ່ຄອຍຊັບພອດ ຫຼືວ່າຄອຍສະໜັບສະໜູນບ່າວແອນ. ຖ້າວ່າບໍ່ມີອ້າຍຮັກເພິ່ນນີ້ ໂອ້ ຄລິບແຕ່ລະຄລິບບ່າວແອນນີ້ກໍຄ່ອນຂ້າງຈະຍາກເດ້ພີ່ນ້ອງເອີຍ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທາງອ້າຍເພິ່ນຫຼາຍໆ ທີ່ຄອຍຊ່ວຍເຫຼືອ ຫຼືວ່າຕາມຫາໃຫ້ຫັ້ນແຫຼະເນາະ, ຫຼືວ່າ FC ທຸກຄົນກໍຕາມເນາະ ຜູ້ທີ່ຄອຍຕາມໃຫ້ບ່າວແອນ, ບ່າວແອນກໍຂໍຂອບບຸນຂອບຄຸນໄປຍັງທຸກໆຄົນທີ່ເຄີຍຕາມໃຫ້ ຫຼືວ່າທຸກໆຄົນທີ່ອັນສົ່ງຂ່າວສົ່ງຄາວມາໃຫ້ແຫຼະເນາະ. ແລະກະຂໍຂອບບຸນຂອບຄຸນໄປຍັງນາຍບ້ານເພິ່ນ ຜູ້ໃຫຍ່ບ້ານບ້ານນາລຽງນັ້ນແຫຼະ. ຈັ່ງໃດບ່າວແອນຂໍຂອບບຸນຂອບຄຸນ ແລະກະນາຍບ້ານທ່ານທີສອງກໍຄືນາຍບ້ານທຸ່ງໃຫຍ່ນາຈະເລີນ. ຈັ່ງໃດກໍຂໍອວຍພອນໃຫ້ເພິ່ນທັງສາມທ່ານຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ. ແລະກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ ທີ່ເຂົ້າມາຕິດຕາມຄລິບບ່າວແອນຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ, ເພາະວ່າບ່າວແອນໄດ້ຈາກໂຄສະນາທີ່ພໍ່ແມ່ພີ່ນ້ອງ FC ເບິ່ງຄລິບ. ຖ້າວ່າມີໂຄສະນາເດ້ງປັອກຂຶ້ນມາ ພໍ່ແມ່ພີ່ນ້ອງ FC ກົດຂ້າມ ເຖິງຍອດວິວມັນຊິຫຼາຍຈັ່ງໃດ ບ່າວແອນກະບໍ່ໄດ້ເນາະພີ່ນ້ອງ. ບ່າວແອນກະຢາກຝາກພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ມີຄວາມເມດຕາເບິ່ງໂຄສະນາໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ເອົາ ກະຊັ້ນກະເພື່ອເປັນການຊັກຊ້າເສຍເວລາ ບ່າວແອນກະຈະໄດ້ພາພໍ່ແມ່ພີ່ນ້ອງ FC ນະ ໄປເບິ່ງຄວາມຮູ້ສຶກຂອງເພິ່ນເລີຍວ່າເປັນຈັ່ງໃດ ຫຼັງຈາກທີ່ເພິ່ນນະບໍ່ໄດ້ເຈີກັນມາ 30 ປີ ວ່າຄວາມຮູ້ສຶກຂອງເພິ່ນນະຊິເປັນຈັ່ງໃດ. ເອົາ ກະຊັ້ນກະໄປເບິ່ງພ້ອມກັນເລີຍພີ່ນ້ອງເອີຍ. ສະບາຍດີ. ເດ້ ແມ່ນບໍ່ແມ່? ເດ້ ແມ່ນຫວາ? ເອົ້າ ກໍມີແຕ່ປຶກສາກັນເລີຍເດີ ເວົ້າກັນເລີຍໂລດ. ເດ້ ເຈົ້າຈື່ອີແມ່ຢູ່ຫວາ? ຈື່ແມ່ຢູ່ຫວາ? ໄຊຊູ ໄຊຊູຢູ່ໃສ? ລາວຊື່ຊູເດ້. ຮະ? ແມ່ນ. ໂອ້ ຈື່ລາວບໍ່ໄດ້. ສະບາຍດີຢູ່ບໍ່? ກໍບໍ່ຄ່ອຍຢູ່ດີມີແຮງປານໃດແຫຼະ ມັນປ່ວຍ. ເປັນຫຍັງຄ່ອຍປ່ວຍ? ໂອ້ຍ ໂລກປະຈຳໂຕຫຼາຍ. ເປັນຫຍັງຄ່ອຍໂລກປະຈຳ ໂຕອີ່ຫຼີບໍ່ນີ້? ຮະ? ສຸແມ່ນເນາະ ຊື່ສຸແມ່ນເນາະ. ຖ້າເປັນເຈົ້າແທ້ແລ້ວ ນິ້ວກາງເຈົ້າຈະກຸດໜ້ອຍໜຶ່ງແມ່ນບໍ່? ຮະ? ນິ້ວກາງອີ່ພໍ່ກຸດໜ້ອຍໜຶ່ງຫວາ? ຖ້າເປັນເຈົ້າແທ້ນະ. ແມ່ນໆ ນີ້ເດ້ ນີ້ເດ້ ນີ້ເດ້. ແມ່ນຫັ້ນລະຝົນ ແມ່ນຫັ້ນແຫຼະ. ແມ່ນຊະບໍ່? ແມ່ນໆ ນິ້ວກາງມັນຂາດ. ເອີ ແມ່ຈື່ໄດ້ຢູ່ ນິ້ວກາງມັນຂາດ. ເອີ ໂອ້ຍ ເຈົ້າຄືບໍ່ເວົ້າແທ້? ໃຜລະ ລູກສາວຄົນເສື້ອດຳນີ້ບໍ່? ແມ່ນ ລູກສາວເຈົ້າແຫຼະ ຜູ້ເສື້ອດຳຫັ້ນນະ. ໂອ້ ເສື້ອດຳຂ້າງບົນນີ້ເນາະ. ແມ່ນ. ກໍຈົ່ມຫາຢູ່ ຈົ່ມຫາຢູ່ເດ້ ວ່າຈັກຊິຕິດຕໍ່ຈັ່ງໃດເນາະ ເຮັດນຳໂທລະສັບບໍ່ເປັນ. ເຮັດນຳໂທລະສັບບໍ່ເປັນ. ຍັງຈື່ ໄດ້ຢູ່ ຝົນ ນິ້ວມືພໍ່ມັນກໍມີເຄິ່ງໜຶ່ງເດ້. ໂອ້ ເອີ ລູກນີ້ຊື່ຝົນເນາະ. ແມ່ນ ລູກຊື່ຝົນ. ຈັກປີແລ້ວ? ມາຕັ້ງຢູ່ໃສ ຕອນມາໜອງຄາຍຕອນນັ້ນບໍ່? ເອີ ຂ້ອຍກໍມາວຽງຈັນພີ້ແຫຼະ ຂ້ອຍຊວນເຈົ້າມາ ເຈົ້າບໍ່ມາຫັ້ນເດ້ ເລີຍ ແລ້ວຂ້ອຍບໍ່ໄດ້ກັບໄປຫາເຈົ້າ. ໂອ້ ຂ້ອຍກໍຢ້ານເດ້ເນາະ ຕອນນັ້ນຂ້ອຍກໍຢ້ານເດ້ ຢ້ານໄປແລ້ວບໍ່ໄດ້ກັບມາເດ້ຊັ້ນ. ໂອ້ ເອົາຜົວແລ້ວບໍ່ຝົນ? ເອົາແລ້ວ ແຕ່ປະກັນແລ້ວ. ໂອ້ ຕອນນີ້ມາເຮັດງານຢູ່ໄທ. ແລ້ວເຈົ້າຍັງຄິດຢູ່ບໍ່ວ່າ ເຈົ້າຍັງມີລູກຢູ່ຫັ້ນນາ? ຮະ? ເຈົ້າຍັງຄິດຫາລູກຢູ່ບໍ່? ທຸກມື້ນີ້ເຈົ້າຍັງຄິດຮອດຢູ່ບໍ່ວ່າລູກມີເຕົ້າຫັ້ນນະ? ຄິດ ຕອນທີ່ວ່າຂ້ອຍທ້ອງ ເຈົ້າຖາມ ເຂົາເຈົ້າຕອບ ເຂົາເຈົ້າຈັ່ງໃດ? ກໍໄດ້ແຕ່ຄິດຮອດຫັ້ນແຫຼະ ຈັກຊິຈັ່ງໃດເນາະ ໄດ້ແຕ່ຄິດຮອດຫັ້ນນາ. ເອີ ເຈົ້າສ້າງຄອບຄົວໃໝ່ແລ້ວບໍ່? ບໍ່ ເລີກກັນແລ້ວ. ເອີ ເລີກກັນແລ້ວ ແລ້ວເຈົ້າມີລູກ ເຈົ້າສ້າງຄອບຄົວໃໝ່ແລ້ວ ເຈົ້າມີລູກຈັກຄົນ? ຜູ້ດຽວ. ໂອ້ ໂອເຄ. ມີລູກຈັກຄົນຊັ້ນນີ້? ຂ້ອຍໃຫ້ມີ ຂ້ອຍໄດ້ສ້າງຄອບຄົວໃໝ່ຫັ້ນ ຂ້ອຍໄດ້ອີກສອງຄົນ ແລ້ວຂ້ອຍກໍອັນສາມກັບນ້ຳຝົນຫັ້ນແຫຼະ. ໂອ້ ໄປຮັກສາໂຕ 4 ປີ 5 ປີ ໂຮງບານຈິດຕະເວດ. ແຕ່ 4-5 ປີ ວ່າຜີບ້າຕິ ບໍ່ດົນປານນັ້ນ. ເວົ້າໃຫ້ລາວ ໜ້າເຈົ້າປ່ຽນໄປເນາະ. ປ່ຽນກໍບໍ່ເທົ່າລະ. ບໍ່ໄດ້ປູກຜັກປູກອັນນັ້ນບໍ່? ປູກຢູ່. ໂອ້ ຜັກຫອມ. ແຕ່ກ່ອນມາບ້ານເນາະ ພາມາບ້ານ ວ່າຊິວ່າປູກຜັກປູກຫຍັງຂາຍ. ເຈົ້າຕາເດ້ນະ ຢູ່ບ້ານຜູ້ດຽວແມ່ນບໍ່? ຕອນນີ້ຝົນເຮັດຫຍັງຊັ້ນຕອນນີ້? ມາເຮັດວຽກຢູ່ໄທພີ້ ອຳເພີ ຢູ່ສະເດົາພີ້ ພາກໃຕ້. ໂອ້ ບໍ່ ຕອນນີ້ຢູ່ໃນເມືອງ ຕົວເມືອງເຫາະ? ຢູ່ໃນຕົວ ຢູ່ພາກໃຕ້ສຸດ ຕິດກັບອັນຊາຍແດນມາເລເຊຍ. ມາເຮັດງານຢູ່ນີ້ຫຼາຍປີແລ້ວ 7-8 ປີ. ບໍ່ສະບາຍເຊົາແລ້ວບໍ່? ແມ່ນ ແມ່ນ ບໍ່ສະບາຍ ຈົ່ມຫາແຕ່ ໜ້າລູກ ດີໃຈວ່າໄດ້ເຈີຫັ້ນ. ຮະ? ດີໃຈວ່າໄດ້ເຈີລູກ. ດີໃຈແຫຼະເນາະ ດີໃຈວ່າຈັ່ງໃດລະເນາະ ຈັກວ່າຈັ່ງໃດ ຄືຕອນນັ້ນກໍ ສັນຍານ ມັນຈຳເປັນ ມັນຈຳເປັນແລ້ວ ຢາກເຫັນໜ້າລູກກໍບໍ່ໄດ້ເຫັນຫັ້ນນະ. ຊິໄປຫາກໍຊິໃຫ້ໄປຢູ່ຫວາ ໄປຢາມ? ຮະ? ຄັນໄປຢາມກໍໃຫ້ໄປຫາຢູ່ຫວາ? ມາກໍໄດ້ແຫຼະເນາະ ຊິເປັນຫຍັງ? ຢ້ານພໍ່ບໍ່ຮັບເປັນລູກເນາະ. ຄິດຮອດ ເບິ່ງໜ້າຕາ ຈະເບິ່ງໜ້າຕາດູ ຄືເຈົ້າບໍ່ລູກຫັ້ນ. ໂອ້ ຈະເບິ່ງດູ ຄືລູກຢູ່ບໍ່? ໜ້າຕາເຈົ້າ ຈະເບິ່ງເຈົ້າກັບລູກຫັ້ນຄືກັນບໍ່? ຢາກໄປທາງແມ່ຫຼາຍເນາະ ຄືແມ່ ບໍ່ໄດ້ມາທາງຂ້ອຍດອກ ຄືເຈົ້າຫັ້ນແຫຼະ. ລູກສອດເນາະ. ຄືເຈົ້າຫັ້ນແຫຼະ ຈະເບິ່ງມືດູ ຄືກັບເຈົ້າເປະເລີຍນະ ດັງນີ້ກໍຄືນີ້ນະ ຕີນຫັ້ນຖ່າຍໃຫ້ພໍ່ເບິ່ງດູ ຄືມຶງບໍ່ຫັ້ນ? ອາຍເນາະ ຄືພໍ່ເປະເລີຍນະ. ມືງໍໆ ຄືອີ່ພໍ່ ເຮັດມືງໍໆ ຄືເຈົ້າຫັ້ນແຫຼະ. ຈະເບິ່ງດູລູກຫັ້ນຄືເຈົ້າບໍ່? ເຈົ້າຄືບໍ່ຄິດຮອດລູກແດ່? ມີແຕ່ຂ້ອຍນີ້ລ້ຽງລູກຈົນວ່າໄດ້ 30 ປີແລ້ວ ເຈົ້າຍັງບໍ່ຖາມຫາລູກຈັກໜ້ອຍ. ຖາມ ຂ້ອຍກໍຖາມແຫຼະເນາະ ຖາມ ໄທບ້ານເຂົາເຈົ້າກໍຖາມວ່າ ລູກສາວຢູ່ໃສ ລູກສາວຢູ່ໃສ? ຢູ່ໜອງຄາຍຕອນນັ້ນເນາະ ນີ້ວ່າໄປຄອດຢູ່ໜອງຄາຍ ເຈົ້າຄອດຢູ່ໜອງຄາຍບໍ? ບໍ່ ມາວຽງຈັນພີ້. ໂອ້ ບໍ່ໄດ້ຄອດຢູ່ໜອງຄາຍ. ເຂົ້າມາວຽງຈັນ. ບັດນີ້ລຸ້ນພໍ່ກັບແມ່ເຈົ້າເດຊັ້ນ ເພິ່ນຍັງຢູ່ດີມີແຮງຢູ່ບໍ່? ພໍ່ແມ່ຂ້ອຍຫັ້ນເສຍເບິດແລ້ວ. ໂອ້ ຈັກປີແລ້ວເຮີເຈົ້າຫັ້ນ? ພໍ່ແມ່ເພິ່ນ ຂ້ອຍໄດ້ 51 ປີແລ້ວ. ຂ້ອຍຍັງຄິດຮອດຢູ່ເດີ ຍັງຄິດຮອດຄືເກົ່າຢູ່ເດີ. ແມ່ນບໍ່ລະ? ຄິດຮອດ ເຈົ້າຄືບໍ່ຄິດຫາລູກເດສຸດາ? ຄິດຫາລູກຫາເຕົ້າແຫຼະ ຄິດແຕ່ວ່າມີແຕ່ຝັນ ຝັນເຫັນ ຝັນເຫັນ ແຕ່ນອນຝັນ. ນອນຝັນຕົວະ ແນວເປັນສາຍເລືອດຂອງເຈົ້າເນາະ. ຈັກໜ້າລູກເປັນຈັ່ງໃດນະ ວັນນີ້ກໍໄດ້ເຫັນແລ້ວ ກໍຄົນງາມຕິລະນັ້ນ. ງາມນຳແມ່ເນາະ ບໍ່ໄດ້ງາມນຳພໍ່ເນາະ. ງາມ ງາມຄືແມ່ ງາມຄືແມ່. ຕົວຊິເຫັນລູກ ລູກຂ້ອຍເນາະ ຕົວຊິເຫັນລູກ ລູກກໍຈົນເຖົ້າລະ ລູກກໍຈົນໄດ້ 30 ລະ ຕົວຊິເຫັນພໍ່. ໂອ້ ໂອເຄລະ ໄມ່ມີເຟສອັນຕາລະ ບັດນີ້ຊິໂທຫາຕາບັດນີ້ນະ. ຮະ? ມີເຟສຕາລະ ຊິໂທໄປຫາຕາບັດນີ້ນະ ໂທຫຼິ້ນນຳ. ມີແຕ່ເບີໂທລະສັບລາວນີ້ແຫຼະ. ຂ້ອຍຍັງຈຳເຈົ້າໄດ້ຢູ່ ຈຳເຈົ້າໄດ້ວ່າ ທີ່ວ່າເຈົ້າບໍ່ມີມືນິ້ວເຄິ່ງດຽວ. ນິ້ວມັນຂາດໄປຂ້າງຊ້າຍ. ຂ້າງຊ້າຍແມ່ນບໍ່ແມ່? ຂ້າງຊ້າຍເດ້ ນິ້ວຂາດຂ້າງຊ້າຍນີ້ ຂ້າງຊ້າຍ. ທີ່ I love you ເລີຍຕົວຫັ້ນ. ມັນເປັນເອກະລັກໄປເລີຍ. ຮະ? ແມ່ນລະ ແມ່ນລະ. ແມ່ນລະແມ່ນບໍ່ບັດນີ້? ແມ່ນຈັ່ງຕາກໍຍັງວ່າ ຕາກໍວ່າໂທຫາພີ່ບົວ ໂທຫາອັນນັ້ນ. ໂທລະສັບພໍ່ບໍ່ມີເດີ ໂທລະສັບພໍ່ບໍ່ມີເດີ ພໍ່ຫຼິ້ນໂທລະສັບບໍ່ເປັນເດີ ຝົນເດີ. ມີແຕ່ທີ່ໄປໂທ ຄັນຢາກໄປແລ້ວໂທຫາຕາເອົາ. ເອີ ໂທຫາຕາພຸ້ນແຫຼະ. ມີໂທລະສັບ ຢູ່. ຫຼັງສົງການພຸ້ນແຫຼະ ຈັ່ງຊິໄປຫຼິ້ນນຳ ຫາເງິນກ່ອນ. ເອີ ຫາເງິນໃຫ້ຫຼາຍໆ ພໍ່ບໍ່ມີຈັກບາດໄດ້ ພໍ່ກໍໄດ້. ເອີ ມີແຕ່ຢູ່ບ້ານຊື່ໆ ຕັ້ງແຕ່ເປັນມາຫາເງິນກໍບໍ່ໄດ້. ບໍ່ເປັນຫຍັງດອກ ໄດ້ເຈີກັນແລ້ວ ຊິເບິ່ງດອກ. ເອີ ໂອ້ ເຂົາດຽງຜູ້ໜຶ່ງຊິບໍ່? ມີລູກຜູ້ດຽວ. ຮະ? ເອົາ ແລ້ວເມຍເຈົ້າເດຊະ? ເມຍເຈົ້າເດ? ເມຍຄົນທີສອງ ຄອບຄົວເຈົ້າເດ? ແມ່ນ ປະກັນແລ້ວ. ອີຫຍັງເຂົາເຈົ້າກໍປະ ໂອ້ ປະກັນແລ້ວ. ອັນນັ້ນໄດ້ລູກຊາຍ. ເຈົ້າມັກ ສະແດງວ່າເຈົ້ານີ້ມັກປະເມຍແມ່ນບໍ່? ໂອ້ ມັນບໍ່ແມ່ນ ອັນນີ້ເມຍປະ ອັນນີ້ຫັ້ນ. ເວົ້າໄດ້ແມ. ໂອເຄແຫຼະແມ່ ອັນນັ້ນຄ່ອຍລວມສ່ວນຕົວນັ້ນນະ. ເອີ ອົກຫັກຈາກຜູ້ສາວຝັ່ງລາວບໍ່ ຈຶ່ງກິນເຫຼົ້າ? ສຽງໂທລະສັບມັນບໍ່ຄ່ອຍດັງເນາະ. ຈະບໍ່ເປີດສຽງຂຶ້ນຕິບໍ? ເຮັດບໍ່ເປັນ. ໂອເຄແຫຼະ ບັດນີ້ນະ ໄດ້ເຫັນກັນແລ້ວບັດນີ້. ເອີ ໂອ້ ດີໃຈເດ້ ໄດ້ເຫັນ. ເຈົ້າກໍຍັງຄິດຢູ່ບໍ່ວ່າມີລູກຜູ້ໜຶ່ງຢູ່ພີ້ ຝັ່ງລາວພີ້ ເຈົ້າຍັງຈຳໄດ້ຢູ່ບໍ່? ຢາກຕິດຕໍ່ໄປຢູ່ ແຕ່ວ່າຕິດຕໍ່ໄປຫາ ຕິດຕໍ່ໄປ ຈັກຊິຕິດຕໍ່ແບບໃດເນາະ ແນວມັນບໍ່ມີເບີມີຫຍັງ. ກໍໄດ້ແຕ່ວ່າສັກວັນໜຶ່ງເຂົາອາດຊິຕາມຫາພໍ່ ກໍແມ່ນອີ່ຫຼີເນາະ. ຈັກຊິວ່າ ເດ້ ຈັ່ງ ມຶງເບິ່ງເອົາໂລດ ພໍ່ມຶງແຫຼະ ໜ້າຕາຂີ້ຮ້າຍ ດຽວນີ້ບໍ່ຂີ້ຮ້າຍ ບໍ່ຄືຕະກີ້. ອ້ວນເນາະ. ໂອ້ຍ ອ້ວນຕົວະ ຜົວລ້ຽງດີເນາະ. ໂອ້ ຢູ່ນຳກັນໃໝ່ ມີລູກສອງຄົນວ່າຕິ? ແມ່ນ. ຂ້ອຍກໍຄິດວ່າເຈົ້າບໍ່ມາຫາຂ້ອຍແລ້ວ ຂ້ອຍຈຶ່ງເອົາຜົວໃໝ່. ແລ້ວຢູ່ກັບແຟນໃໝ່ລະດີແລ້ວລະ. ທາງນີ້ເບິດປັນຍາແລ້ວ ທາງນີ້ເບິດປັນຍາແລ້ວ. ເປັນຈັ່ງໃດຈັ່ງວ່າເບິດປັນຍາ? ເບິດປັນຍາແລ້ວ ແຕ່ຂະຫຍັບໂຕກໍບໍ່ໄດ້ແລ້ວ ເປັນອຳມະພຶກອຳມະພາດໄປແລ້ວ. ເປັນໄດ້ກິນເຫຼົ້າຫຼາຍນີ້ແຫຼະ. ໄດ້ຊິກິນຫຍັງ ເຫຼົ້າມັນບໍ່ໄດ້ດີເນາະ. ບໍ່ໄດ້ດີ ຈະຊິກິນອີຫຍັງ. ຕະກີ້ເຈົ້າກໍເປັນຄົນດີເດ້ບໍ ຈະຊິກິນອີຫຍັງກະດໍ ເຫຼົ້າຢາປິ່ງ. ຫົວຢ່າງດຽວນະ. ສູບໝາກພ້ອມແມ່ນບໍ່ຫັ້ນ ຄ້ຽວໝາກພ້ອມແມ່ນບໍ່? ແລ້ວລູກເຈົ້າເດຊັ້ນ ຢູ່ນຳເຈົ້າບໍ່ດຽວນີ້ ຢູ່ໃສ? ລູກກໍຢູ່ນຳເມຍພຸ້ນແຫຼ້ວ ລູກກໍຢູ່ນຳເມຍພຸ້ນແຫຼ້ວ ເຂົາຜົວໃໝ່ແລ້ວ. ເວນກຳ ເວນກຳ ເວນກຳມັນມີຈິງ ກໍຍັງວ່າ. ນຳໜ້າເນາະ ເຈົ້າບໍ່ຢາກຮັກກັນ ລູກຢູ່ລາວ ແລ້ວເຈົ້າໄປເອົາເມຍໃໝ່ ເມຍໃໝ່ກໍຍັງບໍ່ຮັກເຈົ້າເນາະ. ເອີ ເວນກຳມີຈິງ ຍັງວ່າ. ສົມນ້ຳໜ້າເຈົ້າ. ຖືກເຂົາປະມາຄືກັນແຫຼະ. ນຳໜ້າເຈົ້າ. ແມ່ ໂອເຄແລ້ວ ສ່ຳນີ້ແຫຼະ ເຮົາກໍໄປເຮັດວຽກອີກກ່ອນ. ເອົາ ຈັ່ງໃດກໍດີໃຈນຳຫຼາຍໆເດີ. ຂອບໃຈອ້າຍເດີ ຂອບໃຈຫຼາຍໆ. ຂອບໃຈເດີລູກເດີ. ໂດຍ ໂດຍ ໂດຍ. ລູກກໍເກັ່ງເນາະ. ໂດຍ. ເອີ ແມ່ 30 ປີມາແລ້ວ ແມ່ຍັງບໍ່ມີປັນຍາໄປຊອກຫາ. ໂດຍ ໂດຍ. ລູກເກັ່ງຂະໜາດ. ໂດຍ. ແມ່ກໍໄປເທື່ອດຽວ ແມ່ກໍໄດ້ແຕ່ເທົ່ານັ້ນແຫຼະ. ທັງເພິ່ນໄດ້ສົມຫວັງ ໄດ້ເຫັນໜ້າພໍ່ ແມ່ນຄັກເນາະ. ຖ້າມານີ້ ຄັນເຮົາບໍ່ທັກໄປຫາເຈົ້າ ຄືຊິບໍ່ໄດ້ເຫັນອ້າຍ. ຂອບໃຈເຈົ້າຫຼາຍໆ. ໂດຍ ໂດຍ. ຂອບໃຈ. ຈຳລາວບໍ່ຜິດຄັກ ເພາະວ່າລາວມີອັນບຸກຄະລິກທີ່ແບບ ມີບ່ອນເປົ້າໝາຍ ຄືລາວມີດິ້ວຂຸດດິ້ວດຶງຫັ້ນແຫຼະ ບໍ່ແມ່ນລາວຍົກແຕ່ຜູ້ສາວຫຼາຍ. ເອົາ ຈັ່ງໃດກໍດີໃຈນຳຫຼາຍໆ ທີ່ອັນທາງເຈົ້າສົມຫວັງ ກໍມີແຕ່ ໂດຍ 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 ໃຫ້ພວກເຈົ້າຄຸຍກັນເດີ. ໂດຍ ໂດຍ ຂອບໃຈຫຼາຍໆ ເດີລູກເດີ. ຄັບ ຂອບໃຈແມ່ ຂອບໃຈ ຢູ່ດີມີແຮງ. ໂດຍ ໂດຍ.